ສະບາຍດີທຸກຄົນເນາະ, ອັນນີ້ເຮົາຈະພາມາເບິ່ງແມ່ນ້ຳນີ້ຊື່ວ່າແມ່ນ້ຳປຸ້ນເນາະ, ເຊິ່ງມັນຈະເປັນແມ່ນ້ຳທຳມະຊາດທີ່ວ່າມັນປຸ້ນອອກມາຈາກພື້ນດິນ. ແລະ ນີ້ກໍຄືຈຸດທີ່ນ້ຳໄຫຼຜ່ານກອງຖ້ຳຕົວນີ້ເນາະ, ເອີ້ນວ່າຖ້ຳຜາຫວາຍ. ກ່ອນທີ່ນ້ຳນີ້ຈະໄຫຼຜ່ານ ກໍຕ້ອງຜ່ານຈຸດນີ້ອອກໄປ ເພື່ອທີ່ຈະອອກມາໃນຈຸດແມ່ນ້ຳຂອງໂຕນີ້. ມັນຈະປຸ້ນອອກມາຈາກຊ່ອງຂອງກ້ອນຫີນ ແລະ ໄຫຼສູ່ລົງທີ່ແມ່ນ້ຳອີກສາຍໜຶ່ງຢູ່ດ້ານລຸ່ມ. ອັນນີ້ກໍຄືທຳມະຊາດທີ່ວ່າຊາວບ້ານເຄີຍຮັກສາແບບຫຼິ້ນສະເພາະຊ່ວງສົງການ, ຊ່ວງອື່ນຄົນຈະບໍ່ຄ່ອຍໄປຫຼິ້ນ. ຫຼັງຈາກຫຼາຍປີຜ່ານໄປເນາະ, ພວກນາຍທຶນເພິ່ນກໍໄດ້ມາສຳປະທານ. ຫຼັງຈາກທີ່ໄດ້ສຳປະທານໄປ ກໍໄດ້ມີການດັດແປງໃຫ້ມັນເປັນພື້ນທີ່ກວ້າງ ແລ້ວກະເປັນອ່າງນ້ຳທີ່ວ່າມີຫຼາຍອ່າງ ເພື່ອໃຫ້ຜູ້ຄົນໄດ້ມາອາບມາຫຼິ້ນ ມາພັກຜ່ອນຍາມຊ່ວງຮ້ອນຊ່ວງແລ້ງ ແລະ ສ່ວນໃຫຍ່ຈະເປັນຊ່ວງທີ່ວ່າສົງການເນາະ, ບຸນສົງການຈະເປັນຈຸດນີ້ ຈຸດທີ່ເພິ່ນມາອາບນ້ຳຫຼິ້ນເນາະ. ຜູ້ໃດສົນໃຈຢາກໄປຫຼິ້ນກໍໄປໄດ້ເນາະ.